ບາຍດີທຸກຄົນ ສະບາຍດີ. ມື້ນີ້ກໍເປັນບຸນເດືອນສາມ ບຸນກອງເຂົ້າ ບຸນກອງເຂົ້າ ບຸນສູ່ຄົນເຂົ້າ. ມື້ນີ້ເຮົາຊິພາໄປເລາະບຸນສູ່ຄົນເຂົ້າ ຊິລົງໄປວັດ ໄປ ໄປ. ເລາະງານວັດ ເລາະງານວັດ. ໂອ້ ເພິ່ນບອກວ່າເຂົ້າວັດໃຫ້ປົດໝວກ ເຂົ້າວັດໃຫ້ປົດໝວກ ເພິ່ນວ່າ ປົດໝວກກ່ອນ ລືມປົດໝວກ. ເອີຍ ຂຶ້ນ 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 ໄປຮອດຜູ້ໃດ? ມາຮອດວັດເລີຍ ພາເດັກໆເຂົ້າໄປ ຊິພາເດັກໆເຂົ້າໄປໃນວັດ. ມື້ນີ້ເປັນບຸນກອງເຂົ້າ ຫຼືວ່າບຸນສູ່ຂວັນເຂົ້າມື້ນີ້ ລົງມາວັດນຳເພິ່ນ ມາໂມມາທານນຳເພິ່ນ. ມາຮອດແລ້ວ ມາຮອດແລ້ວ. ນີ້ກໍເປັນມື້ບຸນກອງເຂົ້າ ບຸນເດືອນສາມ ບຸນກອງເຂົ້າ ບຸນສູ່ຄົນເຂົ້າທຸກຄົນ. ມື້ນີ້ເຮົາກໍມາໄດ້ມາໂມນຳເພິ່ນ ໂມບາດສະຫວັນນຳເພິ່ນ ເພື່ອເພິ່ນຊິໄປສ້າງວັດ ສ່ວນໜຶ່ງເພິ່ນກໍສ້າງທາງ ເພາະວ່າເພິ່ນມີແຜນທີ່ຈະສ້າງທາງໃຫ້ມັນສຳເລັດຢູ່ພາຍໃນບ້ານ ເປັນທາງຄອນກຣີດ ເປັນທາງໂຕ ແລ້ວກໍສ້າງ ສ່ວນໜຶ່ງກໍສ້າງໃນວັດ ເພາະວ່າກໍຍັງບໍ່ທັນແລ້ວໃນທາງໜ້າພະໃຫຍ່ທຸກຄົນ. ນີ້ ເພາະວ່າຍັງຮົ້ວ ເພາະວ່າໂຮງທານນີ້ແລ້ວແລ້ວ ແຕ່ວ່າຮົ້ວຍັງບໍ່ທັນແລ້ວ. ຊິພາໄປເລາະທາງໃນ ໄປເລາະເບິ່ງທາງໃນ. ພາເດັກໆມາຍ່າງ. ຢຽບກັນເລີຍ. ນີ້ກໍເຖິງເປັນໝໍແຈກເພິ່ນ ເຖົ້າແກ່ເພິ່ນ ເພິ່ນມາເຕັມກັນເປັງ ເພິ່ນມາຫຍັງແຫຼະ ຕາມຮີດຄອງເພິ່ນແຫຼະ ທາງເທິງນີ້. ນີ້ກໍທາງເຖົ້າແກ່ແນວໂຮມເພິ່ນ ຜູ້ເພິ່ນຈົດເພິ່ນແຕ້ມ ມາໃນບ້ານນີ້ແຫຼະ ດົງຢາງ ວັດດວງມາລານີ້ເດີທຸກຄົນເດີ. ຈຸດນີ້ເປັນຈຸດທີ່ເພິ່ນສ້າງພະ ພະແລ້ວແລ້ວ ແຕ່ວ່າບໍ່ທັນໄດ້ສົມໂພດ ຍັງບໍ່ແລ້ວ ຄືຮົ້ວທີ່ຍັງບໍ່ທັນແລ້ວ ສ້າງຍັງບໍ່ທັນແລ້ວ ຮົ້ວ ຈຸດຮົ້ວຍັງບໍ່ທັນແລ້ວທຸກຄົນ. ເຮົາກໍໄດ້ໄປໂມນຳເພິ່ນເປັນທີ່ຮຽບຮ້ອຍເນາະທຸກຄົນ. ນີ້ ກໍຄືວັດດວງມາລາ ບ້ານດົງບົກຢາງ ນະຄອນໄກສອນ ແຂວງສະຫວັນນະເຂດ. ໂອ້ຍ ເວົ້າກັນລີລຽກພັນກັນແລ້ວທຸກຄົນ ໂທດຂໍອະໄພນຳຫຼາຍໆ. ເຮົາກໍໄດ້ໄປໂມໄປທານນຳເພິ່ນແລ້ວ. ອັນນີ້ຈຸດປະສົງທີ່ເພິ່ນສ້າງບຸນນີ້ ເພິ່ນກໍຈະ ເພິ່ນສ້າງບຸນ ເພິ່ນກໍຈະ ສ່ວນໜຶ່ງ ເງິນສ່ວນໜຶ່ງເພິ່ນກໍຈະສ້າງພະ ສ້າງວັດພາຍໃນບ້ານນັ້ນແຫຼະ ເພາະວ່າພະທີ່ສ້າງນະກໍແລ້ວແລ້ວ ແຕ່ວ່າບາງຈຸດກໍຍັງບໍ່ທັນແລ້ວ ບາງບ່ອນເນາະ. ສອງກໍຄືເພິ່ນຈະສ້າງທາງ ເພິ່ນມີແຜນທີ່ຈະສ້າງທາງ ແຕ່ລະປີເພິ່ນກໍສ້າງທາງ. ໜຶ່ງກໍຄືເກັບເງິນສົມທົບ ສອງມາກໍຄືເງິນໄດ້ຈາກງານບຸນທີ່ ອັນເຈົ້າສັດທາທັງຫຼາຍທີ່ເພິ່ນມາໂມມາທານນຳນັ້ນແຫຼະທຸກຄົນ. ເອົາ ທຸກຄົນກໍຂໍອະນຸຍາດຝາກເດີທຸກຄົນເດີ. ຂໍໃຫ້ທຸກຄົນທີ່ເຫັນຄລິບກໍຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ ຄົນທີ່ໄດ້ຄວາມໃຄ່ຢາກມີເດີທຸກຄົນ. ເອົາ ທຸກຄົນ ຄລິບໜ້າເຈີກັນໃໝ່ ໄປທາງໃດກໍຂອບໃຈຫຼາຍໆທຸກຄົນ.